ສະບາຍດີພີ່ນ້ອງ ມາພໍ້ກັນຄ່ອຍຄ່ຳລົງແລງເນາະພີ່ນ້ອງເນາະ ຫົວກໍຊິຫຍອງໆແດ່. ມື້ນີ້ສາວຕຸກມາເຮືອນຂອງແມ່ຫອມເນາະພີ່ນ້ອງ. ດຽວມື້ນີ້ສາວຕຸກຈະພາພໍ່ແມ່ພີ່ນ້ອງໄປເບິ່ງ ແບບວ່າ ມື້ນີ້ສາວຕຸກມາເຮືອນແມ່ໃຫຍ່ຫອມ ແລະ ນ້າຂອງສາວຕຸກນະ ເພິ່ນຊື້ໂຮງສີນ້ອຍເນາະພີ່ນ້ອງເນາະ. ສາວຕຸກຈະພາພໍ່ແມ່ພີ່ນ້ອງໄປເບິ່ງວ່າລາຄາເທົ່າໃດເນາະພີ່ນ້ອງ ເປັນໂຮງສີນ້ອຍໆ ແບບຄອບຄົວເນາະພີ່ນ້ອງເນາະ. ດຽວເຮົາໄປເບິ່ງກັນວ່າລາຄາເທົ່າໃດເນາະພີ່ນ້ອງ ວ່າເປັນຂອງຈີນຫຼືຂອງໄທເນາະພີ່ນ້ອງເນາະ. ໄປເບິ່ງນຳສາວຕຸກເດີ. ຊື້ເຄື່ອງອັນນີ້ ເຄື່ອງສີເຂົ້ານີ້ລາຄາເທົ່າໃດເກາະ? 12,000 12,000 ໄດ້ຈັກເດືອນແລ້ວຊື້ມານີ້? ອັນຊື້ແລ້ວກ່ຽວເຂົ້າບໍ? ແມ່ນບໍ່? ຊື້ແລ້ວກ່ຽວເຂົ້າ. ເອີ ຮອດແລ້ວບໍ່ປີ? ຍັງເນາະ ຍັງ ໄດ້ປະມານ 7-8 ເດືອນເນາະ ຮອດບໍ່? ເອີ ປະມານ 7-8 ເດືອນ ບໍ່? ເອີ ແຕ່ວ່າມັນດີເນາະ ອັນຊື້ມາ 7-8 ເດືອນແລ້ວ ຍັງບໍ່ເຄີຍເພຈັກເທື່ອ. ເອີ ແມ່ນ ດີ ຄ້ຳຄູນເດ້ ເຂົາມາຄ້ຳມາຄູນ. ເອີ ແມ່ນໆ ເອີ ເອີ ມາຄ້ຳມາຄູນນະເນາະ ມາພໍໄດ້ອັນເງິນຊື້ຂະໜົມໃຫ້ເດັກນ້ອຍ ໄດ້ອາຊີບລ້ຽງຄອບຄົວ. ດີກວ່ານັ່ງຢູ່ຊື່ໆ. ແມ່ນ ບັດຍາມວ່າງບໍ່ໄດ້ເຮັດເຮືອນກໍມາສີເຂົ້ານຳບ່າວເອມເນາະ ຊ່າງເຮັດເຮືອນນີ້. ເຈົ້າຂອງເພິ່ນມາເຫັນນີ້ ເພິ່ນວ່າແນວໃດ? ເຈົ້າຂອງເພິ່ນຜູ້ຊື້ໃຫ້ນະ ສາວລິນມາເຫັນນະ ດີໃຈ. ເພິ່ນກໍຂຶ້ນ ເອີ ພໍ່ແມ່ເພິ່ນກໍວ່າລ້ຽງເປັດລ້ຽງໄກ່ ແມ່ນ ແຕ່ສຽງມັນນຸ້ມເນາະ ສຽງນຸ້ມ. ເອີ ເອົາ ໄອ້ຂະໜາດຢູ່ເຮືອນມັນ ເຮືອນແມ່ຫອມນີ້ ສຽງອັນ ໄດ້ຍິນສຽງມັນບໍ່ໄດ້ດັງປານໃດໃດ ສຽງໃນມັນກໍຫອມດັງກວ່າ. ເອີ ແມ່ນ ດັງອີ່ຫຼີອັນນັ້ນນະ. ທຸລະກິດຂອງຄອບຄົວເນາະພີ່ນ້ອງເນາະ ລູກສາວເພິ່ນຢູ່ປະເທດໄທ ເພິ່ນຊື້ມາໃຫ້ໃນລາຄາ 12,000 ກວ່າບາດເນາະພີ່ນ້ອງ. ຕອນພວກເຮົາຢູ່ໄທນະ ຊື້ເຂົ້າອັນນີ້ແຫຼະມາກິນນະ ຕອນເຮົາຢູ່ໄທນະ ຊື້ເຂົ້າອັນນີ້ແຫຼະມາກິນນະ ເອົາມາປົນໃສ່ເຂົ້າເຈົ້າ. ເອີ ເອົາອັນ ມັນເປັນແບບອັນເຂົ້າເຈົ້າເດ້ ປາຍເຂົ້າເຈົ້າຫັ້ນນະ ເອີ ເອົາມາຫຸງໃສ່ກັນກັບອັນເມັດທຳມະດານະ ມັນຊິນຸ້ມ. ເອີ ເຈົ້າຂອງມາເຫັນນີ້ພູມໃຈແລ້ວເນາະ. ເອີ ມາຕໍ່ທຶນໃຫ້ພໍ່ໃຫ້ແມ່ ພໍໃຫ້ພໍ່ແມ່ມີລາຍໄດ້ ດີກວ່ານັ່ງຢູ່ຊື່ໆ. ເອີ ເອີ ແລ້ວອັນຈາກສີເຂົ້າຈັ່ງໄປເຮັດເຮືອນຕໍ່. ຂອງແມ່ລູກສາວຄົນໃດນີ້? ຄົນທີສອງ ເອີ ຄົນທີສອງ ລູກສາວຄົນທີສອງເພິ່ນຊື້ໃຫ້ພີ່ນ້ອງ ຊື້ທຸລະກິດໃຫ້ພໍ່ແມ່. ລູກສາວກໍຕາມໃຈພໍ່ແມ່ເດ້ຊະ ພໍ່ແມ່ຢາກໄດ້ຊື້ໃຫ້ ພໍ່ແມ່ຢາກໄດ້ລູກສາວຈັດໃຫ້ເນາະ. ເອີ ຊິແລ້ວລະບໍ່ນີ້? ໂອ້ ເບິດແລ້ວ. ອັນກະສອບໜຶ່ງນີ້ສີໄດ້ຈັກຊົ່ວໂມງ? ຊົ່ວໂມງແລ້ວ ຈັກຊົ່ວໂມງແລ້ວ? 20 ນາທີພຸ້ນແຫຼະ. 20 ນາທີ. ແມ່ນ. ໂອ້ ມັນກໍບໍ່ໄດ້ດົນເນາະ. ປັ່ນຫ້ຳໜຶ່ງ. ຄັນປັ່ນຫ້ຳນີ້ຈັກນາທີ? ໂອ້ ຫຼາຍເລີຍ ເປັນຊົ່ວໂມງພຸ້ນແຫຼະ. ໂອ້ ມັນຊ້າ ເພື່ອ ມັນຊິໝຸ່ນເນາະ. ແມ່ນ. ແຕ່ວ່າ ແຍ່ລົງເຂົ້າ ເຮົາບໍ່ແຍ່ມັນຫຼັງລົງນີ້. ແຕ່ວ່າຫ້ຳ ແຂງກະແທກ ເນາະ. ແຕ່ຫ້ຳນີ້ອັນສີຈັກເທື່ອ? ຕົວດຽວຫຳ. ໂອ້ ສອງຕ່າວ ຫຳສອງຕ່າວ ເຂົ້າລະຕ່າວດຽວ. ຄະແນນວ່າມັນສີໄດ້ແບບດຽວ ຄືເຂົ້າຄືຊິສະບາຍເນາະ. ສະບາຍ. ແລ້ວລຽບຮ້ອຍພີ່ນ້ອງ ປັ່ນຫຳຕໍ່. ປັ່ນຫຳຕໍ່. ອໍ ອັນນະ ຫຳຕໍ່ ປັ່ນຫຳຕໍ່ບໍ່ບັດນີ້? ແມ່ນ ປັ່ນຫຳຕໍ່. ໂອ້ ປັ່ນຫຳຕໍ່ພີ່ນ້ອງ. ເອົາແລ້ວໆ ຍັງຫຳ. ຫຳນີ້ປັ່ນດົນປະມານຊົ່ວໂມງເນາະ. ເປັນຊົ່ວໂມງພຸ້ນແຫຼະ. ຄະແນນວ່າອັນປັ່ນໄດ້ທີດຽວນີ້ ໂອ້ຍ ລົດເວລາໄປໄດ້ຫຼາຍເຕີບເນາະ. ມາລົດຄ່າໄຟອີກ. ແມ່ນ. ອັນນີ້ມັນມາດຶງຄ່າໄຟ ຄ່ານ້ຳຫຳນີ້ ມັນດຶງແຮງ. ແມ່ນ. ມັນດຶງເອົາດີໂລ ມັນເປືອງໄຟນຳຫຳ. ໄດ້ລົດໄຟຄອບມັນກໍຄັກ. ຊິລຸກເອີຍ. ໂອ້ຍ ຢາກໄດ້ຢູ່ໃດ໋. ໂອ້ຍ ໄດ້ມານີ້ກະພໍອັນບໍ່ໄດ້ໄປສີໝ່ອງອື່ນບໍ່ເອບເອີຍ. ແມ່ນ ສະດວກສະບາຍຫຼາຍເຕີບຢູ່ເດ້. ຍາມເຮົາເບິດຫຳ ຫຳເຮົາເບິດ ເຮົາກໍສີເຂົ້າເນາະ. ແມ່ນ ເຮົາສີເຂົ້າ. ບາງເທື່ອເຂົາມາປະຫຳ ເຮົາກໍບໍ່ເອົາເງິນ. ແມ່ນ ຄືຢູ່ນີ້ນະ ຢູ່ໃນບ້ານນີ້ນະສະບາຍ ໄດ້ອີ່ຫຍັງມາກໍມີອັນ ແບບວ່າມີຄົນເຮືອນໃກ້ເຮືອນຄຽງຮູ້ຈັກຫັ້ນນະ. ບັດນີ້ຄືພວກເຮົາຊື້ໄປ ໃຜຊິມາ? ຈັ່ງວ່າ ຫາຍາກ. ຊື້ໂຮງສີໃຫຍ່ໂລດ. ຄັນໂຮງສີໃຫຍ່ນະຊິຄື ຄັນໂຮງສີແບບນີ້ນະ. ແມ່ນ ຕຸກເອີຍ. ແບບນັ້ນແມ່ນໂຮງສີໃຫຍ່ໂລດ. ແມ່ນ. ໜຶ່ງມາເປັດໄກ່ກໍບໍ່ຂີ້ແຄະຫຳອີກ. ນ້ຳຖອກນ້ຳຖຽງ ບັດໄມ້ເພິ່ນໂຫຫຼັງເຮົາເບິດແຫຼະ. ເອົາແມ່. ໂອ້ຍ ເບິດກຳລັງ. ໄດ້ຢູ່ແລ້ວ. ເບິດກຳລັງແຫຼະ. ແຕ່ກີ້ຫາເງິນນີ້ຍັງວ່າໄດ໋ ຄູ່ມື້ນີ້ບໍ່ໄດ້ຫາແລ້ວ ບໍ່ກ້າເອີ່ຍແລ້ວອີ່ຫຍັງກໍດີ. ພາພໍ່ແມ່ພີ່ນ້ອງມາເບິ່ງໂຮງສີເນາະພີ່ນ້ອງເນາະ. ໂຮງສີຂອງນ້າບ່າວນ້າສາວ ເພິ່ນເປັນໂຮງສີນ້ອຍໆເນາະພີ່ນ້ອງ. ລູກເພິ່ນຊື້ໃຫ້ໃນລາຄາ 12,000 ກວ່າບາດເນາະພີ່ນ້ອງເນາະ. ເປັນຂອງໄທ 100% ເດີ. ແຕ່ແບບວ່າ ໄອ້ຄຳວ່າຂອງໄທນີ້ ຄຳວ່າຂອງໄທນີ້ດີເນາະພີ່ນ້ອງເນາະ ເພາະວ່າສຽງມັນກໍບໍ່ຄ່ອຍດັງປານໃດ. ເຮືອນຂອງແມ່ຫອມຢູ່ໃກ້ໆກໍບໍ່ໄດ້ດັງເນາະພີ່ນ້ອງເນາະ. ອັນນີ້ກໍຄືທຸລະກິດຂອງລູກສາວທີ່ຊື້ໃຫ້ພໍ່ແມ່ ມາຕໍ່ຍອດໃຫ້ພໍ່ແມ່ ຫາລາຍໄດ້ໃຫ້ພໍ່ແມ່ ມາເພື່ອພໍມີລາຍໄດ້ໃນຄອບຄົວເນາະພີ່ນ້ອງເນາະ. ເຖິງຈະບໍ່ຫຼາຍ ແຕ່ກໍພໍໄດ້ຊື້ເຂົ້າຕົ້ມຂະໜົມໃຫ້ຫຼານເນາະພີ່ນ້ອງ. ອັນນີ້ກໍຄືທຸລະກິດນ້ອຍໆເດີ. ມື້ນີ້ສາວຕຸກກໍຈະຂໍຈົບຄລິບລົງເທົ່ານີ້ກ່ອນ. ຝາກໃຫ້